ຕອນນີ້ເຮົາກຳລັງຢູ່ທີ່ວັດພະເຊຕະວັນ ໃນຊ່ວງຄ່ຳໆ ຍາດໂຍມກໍມາໄຫວ້ພະສວດມົນຢູ່ທີ່ວັດພະເຊຕະວັນ. ໃນຕອນນີ້ເພິ່ນກຳລັງໄຕ້ທຽນງາມ ແສງຮຸ່ງ ຈຸດທຽນບູຊາພະສຳມາສຳພຸດທະເຈົ້າ. ທາງໜ້າທີ່ເຮົາຈະໄປນີ້ກໍຄືພະຄັນທະກຸດີຂອງພະສຳມາສຳພຸດທະເຈົ້າ ແລະກະທຳມະສະພາ. ທຳມະສະພາຈະຢູ່ທາງໜ້າພຸ້ນ ເຊິ່ງນຳໜ້າພາທາງໂດຍພະອາຈານມະຫາຕົນ. ຕອນແລງເຮົາຈະໄຫວ້ພະສວດມົນຫຍໍ້ໆ ທຳວັດແລງຢູ່ວັດພະເຊຕະວັນເລີຍ. ວັດພະເຊຕະວັນນີ້ກໍຄືວັດທີ່ພະສຳມາສຳພຸດທະເຈົ້າເຮົາຈຳພັນສານານທີ່ສຸດ 19 ພັນສາ. ທ່ານອະນາຖະບິນກະເສດຖີເປັນຜູ້ສ້າງຖວາຍ. ເວົ້າໃຫ້ຟັງຫຍໍ້ໆ ອັນນີ້ກໍຄືພະຄັນທະກຸດີຂອງພະຕິດສະໂຕເນົ່າ ທີ່ພະພຸດທະເຈົ້າຕົ້ມນ້ຳປົວເພິ່ນຢູ່ບ່ອນນີ້ ກຸຕິເພິ່ນ ຕົ້ມນ້ຳປົວ ຕົ້ມນ້ຳຂົ້ວ. ໂອ້ຍ ເວົ້າຜິດເນາະ ບໍ່ແມ່ນຕົ້ມນ້ຳລວກຂົ້ວໜູເດ້ເນາະ. ເວົ້າ ມັນລີ້ນພັນກັນ ກະຢ່າງມັນດອກ ເປັນສີສັນດີເດ້ເນາະ. ເວົ້າຫຼາຍມັນກະ ເອົາ ລີ້ນພັນກັນເນາະ ເປັນສະເໜ່ດີຢ່າງໜຶ່ງ. ອັນນີ້ ໂອ້ຍ ພະອາຈານມະຫາຕົນທາງພຸ້ນ. ບໍ່ນ້ຳ ບໍ່ນ້ຳ ຕອນນີ້ກໍຊາວພຸດຈາກສີລັງກາແດ່ ຈາກອິນເດຍແດ່ ຈາກໄທແດ່ ຈາກລາວແດ່ ຈາກມຽນມາແດ່ ຈາກທິເບດແດ່ ຈາກຫວຽດນາມແດ່ ມາຈຸດທູບຈຸດທຽນ ບູຊາປະທີບອົງສົມເດັດພະສຳມາສຳພຸດທະເຈົ້າ. ຖືວ່າສັດທາຂອງຊາວພຸດເຮົາຍັງໝັ້ນຄົງ ຍັງມີຜູ້ມາເຄົາລົບສັກກາລະ ກາບໄຫວ້ບູຊາປູຊະນີຍະສະຖານ. ຕອນນີ້ເຮົາກຳລັງຈະວຽນປະທັກສິນ ພະຄັນທະກຸດີ.